ຳລັງເລີກງານແລ້ວກະມາໜຶ້ງເຂົ້າເປົ່າໄຟ ພໍ່ແມ່ພີ່ນ້ອງ ເພິ່ນເບິ່ງບັນຍາກາດນີ້ແຫຼະ ວ່າເຮັດຫຍັງຢູ່ ເຮັດວຽກແລ້ວ ມານີ້ກໍມານອນນຳນ້ອງສາຍຟ້າ. ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ ຂໍອະນຸຍາດບາດຄຳມາພັກຜ່ອນ ນອນນຳນ້ອງສາຍຟ້າ ນ້ອງບຸນທະວີເນາະ ເປັນຄືນແລກ ພໍ່ແມ່ພີ່ນ້ອງ. ຂອບພະຄຸນຫຼາຍໆ. ມື້ເຊົ້າຢ້ານບໍ່ມີແນວກິນ. ໂອ້ ອຸ່ນເອົາໄວ້ມື້ເຊົ້າເນາະ. ໂອເຄ ໂອເຄ. ມື້ເຊົ້າຈັກຊິກິນເຂົ້າຫຍັງ ເນາະ ເປັນໄງຊິບໍ່ມີແນວກິນ. ເອົາຍໍອອກກ່ອນ. ດຸເນາະມື້ນີ້ ມີດຸແບກນຳມື້ນີ້. ຮະ? ດຸ ດຸເນາະມື້ນີ້. ໂດຍ ບໍ່ດຸຈັ່ງໃດ ເຮັດໃຫ້ນ້ອງຊາຍນີ້ແລ້ວ ເພື່ອມົດ ອັນນີ້ມັນເປັນມົດອີ່ຫຍັງຄັບ? ມົດແດກດິນ ມັນກັດຕີນເຮົາຈົນໂພງໝົດເລີຍ. ຫຍັງປະ ບັນຍາກາດຕອນຄ່ຳໆ ທຸ່ມ 2 ທຸ່ມ ໃຫ້ພີ່ນ້ອງພຸ້ນ ສຽງລົດບ້ານຂ້າງຖະໜົນກໍຊິມີແຕ່ສຽງລົດສຽງລາງ ໃຫ້ພີ່ນ້ອງ. ວ່າຊິປ່ຽນຊື່ຢູ່ນີ້ ບ່າວບີ້ ບ່າວບາງ ບ່າວຫຍັງກໍ ຮະ ບ່າວບັດ. ໄປຫາກະ ເພິ່ນກຳລັງເຮັດຫຍັງຢູ່ເນາະ? ຂຽດ ໂອ້ ນີ້ຄືນນ້ອງສາຍຟ້າເນາະ. ສະບາຍດີເດີ ບ່າວບີ້. ສະບາຍດີໄດ້ເດີ. ສະບາຍດີ. ກຳລັງຊິພາກັນດັງໄຟໜຶ້ງເຂົ້າ. ເອົາ ໂອ້ ມັນຄິວນະ ອ້າຍບີ້ບໍ່ມັກເລີຍ. ເປັນຫຍັງ? ມັນຄິວລະ. ວິນຫົວນະ ຊັ້ນແມ່ນບໍ່ໄດ້ກິນແບບຈູດຍ່າງ. ພວກພລາສຕິກນີ້ເນາະ. ແມ່ນໆ ໂອ້ ບໍ່ຖືກກັນນະ. ດີ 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 ດີ. ເປັນຫຍັງເດີ ໄດ້ຢູ່ລະ ໄດ້ຢູ່ ໄດ້ແລ້ວ ສາຍຟ້າເອີຍ. ເພິ່ນກຳລັງໜຶ້ງເຂົ້າເປົ່າໄຟ ມື້ນີ້ຈະເຮັດຢູ່ເຮັດກິນ ເປັນຄອບຄົວເລີຍນະມື້ນີ້ນະ. ບ່າວບີ້ ແລ້ວກະບຸນທະວີ ສາຍຟ້າ ພີ່ນ້ອງ. ຄ່ອຍໆເດີລະ. ໂອ້ ອັນນັ້ນບໍ່ ຂົມຫຍັງຂຽດນະ. ໂອ້ ໂຊລາເຊວແຫຼະ ເປັນ ໂຊລາເຊວນຳເນາະ. ສາຍຟ້າ ເຮົາຈະປີ້ງເດ້. ເອົາຫາປີ້ງ ຫາປີ້ງໄດ້ບໍ່? ຊິມີຢູ່ບໍ່ລະຂຽດ ບັນຫາ ມີຂຽດນ້ອຍ. ມີບໍ່? ມີໄດ໋ ເຮົາໄປກັ້ນຫຼາຍໜອງມັນກໍມີ. ມີກໍໄປຊັ້ນເນາະ. ໄປເລີຍນະ. ລອງເບິ່ງ ລອງເບິ່ງ. ນະ ມັນກໍຫຼາຍໜຶ່ງ ເຮົາກໍໄປກັ້ນໜອງຢູ່ລຸ່ມ ແລ້ວກໍໄປກັ້ນໜອງເທິງນີ້. ເອົາໄປກໍມາ. ໃຜຊິເປັນຜູ້ຖື? ເຮົາກໍໄດ້. ໃຜ ເປັນຜູ້ຈັບເດ້. ສາຍຟ້າເປັນຜູ້ຈັບເນາະ. ຄົນຖືກັບຄົນຈັບຄົນລະຄົນນີ້. ຖືໂຊລາເຊວເລີຍ ພໍ່ແມ່ພີ່ນ້ອງ. ໂອ້ຍ ແບກໃສ່ ຕິດໃສ່ເທິງຫົວບໍ່ ຫຼືຊິຖືເອົາ? ຕິດຈັ່ງໃດນີ້ເຮີ້ຍ? ອຸ້ຍ ແລ້ວກໍບໍ່ເປີດໃສ່ໂລດ. ບໍ່ ໄປສາກໄວ້ ສ່ຳນັ້ນກໍແຈ້ງ. ໄປເດີ ຈະໜ້ອຍໄປການຂຽດ. ຊິຖອດໂທລະສັບເຮົາອີກເດ້ ສັບເຮົາຈະບໍ່ເຕັມ. ເອົາເຂົ້າມາດູລະ. ເພິ່ນຖອດໄດ້ເລີຍ. ມາພີ້ ເດ້ ທາງຫຼັງເດ້. ເຂົ້າອັນນັ້ນລະບໍ່? ຊິເອົາໄປເຮັດຫຍັງ? ໜຶ້ງເຂົ້າທາງຫຼັງເດ້. ໃຫ້ເຂົ້າເດ້. ໃຫ້ໄດ້ແລ້ວເຂົ້ານະ. ໄດ້ແລ້ວ. ໃນເປັນຊົ່ວໂມງເນາະ ມາໄວ້. ຍັງບໍ່ໄດ້ກິນເລີຍພີ່ນ້ອງ. ເຂົ້າ 11 ເຂົ້າ 11 ເນາະ ຊົ່ວໂມງບໍ່ມາ. ໂອ້ ໄວກວ່າ. ໄວເນາະ. ໂອ້ ເຊົ້ານີ້ແຫຼະ ເຊົ້ານີ້ກໍໄວເດ້. ມາ ເຂົ້າ 11 ແຫຼະ ດັບເວີຍ. ບໍ່ໜຶ້ງດົນເດີ ມັນໜຶ້ງດົນແລ້ວມັນແຊະວະ. ຄືມື້ເຊົ້ານີ້ເນາະ. ມັນແຊະ. ໂທດເຮົາບັດນີ້ ເວົ້າໃສ່ສາຍຟ້າເນາະ. ເອົາເຟືອງມາໃໝ່ລະ. ເດ້ ເຮົາດັງມານີ້ ເຮົາດັງ ເຮົາດັງ ເຮົາດັງມານີ້. ຄວັນກົມໆເລີຍ ໄລ່ຍຸງເລີຍ ໃຫ້ພີ່ນ້ອງ. ເຮືອນສາຍຟ້າມີຍຸງຢູ່ບໍ່ມື້ແລງ? ຮະ? ໂອ້ຍ ລຸກແລ້ວ. ຕິດແລ້ວ ຕິດແລ້ວ. ໂອ້ ແກ້ມືໄດ້ຂ້ອຍ. ເອົາມາໃສ່ກໍໄດ້ ເອົາມາໃສ່ເລີຍ. ໜ້ອຍຊິເສຍຟອມເນາະ. ຕັ້ງໄຟບໍ່ຕິດ. ແກ້ສະຖານະການ. ໂອ້ຍ ໂອ້ ພໍດີຫຼາຍໆຍຸງ. ຫຼາຍຍຸງເລີຍນີ້. ຫຼິ້ນເອເຟັກພິລຶກແທ້ເລີຍ. ມີເອເຟັກນຳເນາະ ຍອດແທ້. ເຮີ້ຍ ເສື້ອຄິວນັ້ນ ຄິວເບິດເລີຍເສື້ອ. ຂີ່ລົດຍັງກາງຄືນນີ້ຢາກຢ້ານຄືກັນເຮົາກະ. ເພິ່ນໄດ້ອາບນ້ຳແລ້ວພີ່ນ້ອງ. ໂອ້ຍ ນັ່ງໃຫ້ເບິ່ງດີກວ່າລູກພີ່. ນັ່ງໃຫ້ເອົາບຸນເດ້. ຢາກເຫັນເດ້ຕອນງາມໆ ຕອນງາມໆຫຼໍ່ໆນີ້ຢາກໃຫ້ ດັງກະເນາະ. ໂອ້ ເພິ່ນໄປຕັດຜົມມື້ນີ້ ປາດ ຫຼໍ່ອີ່ຫຼີ. ບໍ່ແມ່ນເນາະ ເຮົາເນາະໄປຕັດເນາະ. ໂອ້ຍ ຫຍ້ອງເຈົ້າເອງ. ຫຼໍ່ຢູ່ບໍ່ ບ່າວໜົງຕັດຜົມມາ? ຫຼໍ່ຢູ່ບໍ່? ຊົມໃຫ້ແດ່. ຫຼໍ່ ຫຼໍ່ເວີຍ. ດີໃຈ ເວົ້າຄ່ອຍແທ້. ຈັກໜ້ອຍເພິ່ນວ່າ ຫຼໍ່ເຊົາເພິ່ນວ່າ. ໂອ້ ຫຼໍ່ຊໍ ເຄີຍເຫັນບໍ່ຫຼໍ່ຊໍ? ກິນບໍ່ກ້ອຍພານ? ກິນຫຍັງກໍໄດ້ເນາະ ບໍ່ວ່າ ບໍ່ວ່າ ກິນຫຍັງກໍໄດ້ ກ້ອຍພານເອົາ. ກ້ອຍພາໃຫ້ກູໄປກ້ານຂຽດກິນເອງຊະ. ເອີ ໂຢ ເອີຍ ປະກາດຂຽດໄດ້ກໍໄດ້ ບໍ່ ຕົວໜຶ່ງມືດຄືນ. ເອີຍ ອັນນີ້ຖ້າເບິ່ງ ໄປຄົນດຽວຢ້ານຜີ. ເອີ ເນາະ ຢ້ານໄປບໍ່ຮອດ ຈະໄປໄດ້ຍິນສຽງກອກແກກ ໄປຖິ້ມຮອດໂຊລາ. ຕື່ນມາ ຕື່ນມາຕັ້ງແລ້ວກໍຈະຖິ້ມຮອດໄຟ. ເອີ ຄົບເລີຍເນາະເພິ່ນເນາະ. ໄກບໍ່ຫຳ ອັນ ບໍ່ໄດ້ໄກ ບໍ່ໄດ້ຫຍັງ ມີປ່າ. ໂອ້ ຢາກ ໄປຜະຈົນໄພເບິ່ງບໍ່? ຢາກຜະຈົນໄພກັບເດັກໆຈັງເລີຍ. ແບັດເຕັມໆກ່ອນ. ບໍ່ມີດອກນະ ບໍ່ມີ. ວ່າແມ່ນແບັດຊິເບິດແລ້ວບໍ່ຈັກ. ໂອ້ ຫຼິ້ນເອເຟັກຄື ປາດ ອະໄລອະ ເອົາໃສ່ຜ້າ ໄປລຸງນະ ບໍ່ກະຕິວ ເປັນໃດ ຍັງ ໂອ້ ກະຕິວ ໄປໂລດຄົນດຽວມຶງ. ມີແນວໃດຊັ້ນ? ຄັນມີວັນສິນ ເຈົ້າກໍບໍ່ໄປນຳ. ເອີ ເປັນໃດ ມື້ນີ້ວັນສິນຊະບໍ່? ບໍ່ແມ່ນເດ້. ເອີ ໃຄແນ່ ຄັນແມ່ນວັນສິນແຫຼະ. ເອີ ໃຜຄັນວັນສິນເປັນໃດ ເວົ້າສູ່ຟັງໜ່ອຍຕິ. ວັນສິນໄດ້ເປັນຫຍັງ? ຢ່າເວົ້າ ຢ່າເວົ້າ. ແມ່ນຊະບໍ່? ມີຊະບໍ່? ໂອ້ ແບັດຊິເບິດແລ້ວເວີຍ. ເອົາແລ້ວ ເອົາໆ ໂອເຄ ພໍ່ພີ່ນ້ອງເອີຍ ວ່າເປັນຕາຢ້ານແທ້. ນີ້ແຫຼະ ພໍ່ພີ່ນ້ອງເດີ. ບໍ່ມີເນາະ ເອົາລົງເລີຍ ຍາມວັນສິນ. ໂອ້ ແນ່ນອນເລີຍ. ນີ້ ເຮົາກໍມາກັບໝູ່ເຮົາ. ເພິ່ນບໍ່ຫຼອກດອກ. ບໍ່ບີຊິຂໍໂຕໄປຊື້ຂອງກິນມາສູ່ໃຫ້ ເຮົາໄປເຮັດຫຍັງກັບມັນ ຊິຫຼອກເຮົາມາຫຍັງ ເນາະ. ສຳລັບຄລິບນີ້ ເຮົາມາຢູ່ຫາກິນ ເຮົາບໍ່ໄດ້ໄປລົບກວນ ເຂົາເອີ້ນໃສ່ແລ້ວກໍແລ້ວເນາະ ເຂົາເອີ້ນບອກກໍແລ້ວ. ອັນນີ້ຕົວເອງມາຢຽບກິ່ງ ຢຽບໄມ້ແກກ ທາງນີ້ຖິ້ມໄຟແລ້ວ ຮຸນແຫຼະ. ແບັດເອົາແບັດ ໄດ້ໃສ່ວ່າ ເອົາບາງບໍ່ໄດ້ມີເນາະ ຢູ່ໃນແຫຼະ ເພິ່ນ ແບັດໝົດໄດ໋. ເອີ ອີວີສາກເວັນນີ້ໝົດ ບໍ່ໄດ້ສາກຫຍັງ. ແນວອື່ນສາກໃໝ່. ອັນນັ້ນເດ້ ແບັດ ອັນນັ້ນເດ້ ແບັດໂຊລາເຊວ. ຍັງ ສາກໄດ້ ຈັກໜ້ອຍມັນກໍເບິດແລ້ວ. ເບິດເອົາກະສາກໂທລະສັບແລ້ວກໍແລ້ວ. ເອີ ເອົາງ່າຍຕິ ມັນຊິ ເອີ ໂທລະສັບມັນປ້ອມເຫັນສະຫວ່າງ. ທາງນີ້ຍັງເຫຼືອ 66 ລຸ້ນໄປນຳກັນ. ກາງດຶກຊິບໍ່ 12 ໂມງຊິບໍ່ໄດ້ພາກັນເມືອບໍ່ ບ່າວນົງ? ກະຈັ່ງວ່າບ້ານຜູ້ໃດໃກ້ທີ່ສຸດ ບ້ານບ່າວວີ ຂໍໄປຕູດບ້ານບ່າວວີ ເນາະ. ເຮົາກໍ ນະ ໄປສ້າງຫັ້ນກໍໄດ້ນີ້ນະ ເຮືອນນັ້ນກໍສ້າງໄດ້. ເຮືອນຜູ້ໃດ? ນີ້ເຮືອນຕົວນັ້ນນະ ເຮົາກໍໄປສ້າງໄດ້ເລີຍ. ເອີ ໄປນອນວັດເນາະ ໄປນອນວັດແຫຼະ ວັດມີໄຟຟ້າ. ເຮີ້ຍ ໄປຕູດ ໄປຕູດດົມຈົວ. ໂທລະສັບມັນຄືຫາບໍ່ເຫັນວະ. ເອົ້າ ເດ້ ໄປຢູ່ລາວ ຊົມແດ່. ໄດ້ບໍ່ບາດນີ້? ເອົາ ຄ້າງເລີຍບໍ່? ຄ້າງບໍ່? ຄ້າງບໍ່? ໂອເຄເລີຍຮະ. ວ່າມັນຄວາມວະ? ຈັ່ງວ່າແຫຼະ. ເອົາຖ່ານລົງກິນກ່ອນນະ ບ່າວນົງ ເນາະ. ຈັ່ງໃດຊິບໍ່ໄດ້ກິນເຂົ້າຫຼາຍເຕີບ. ໄດ້ມາເຂົ້າໃໝ່ນະ ວຽກມາເຂົ້າໃໝ່. ບໍ່ໄດ້ກິນເດ້ເນາະ. ເອີ ໄດ້ກິນໃໝ່ແລ້ວ ເພື່ອຊິໄດ້ກິນປະມານ 12 ໂມງ. ຈະໄດ້ກິນເຂົ້າເຈົ້າອີ່ຫຼີແຫຼະ ຕາມເບິ່ງ ໄດ້ກິນເຂົ້າມາອີ່ຫຼີ. ເຂົ້າສານ ເຂົ້າສານ ເລີຍ. ກະເປົາໄດ້ບໍ່ເອົາ ຢ້ານມັນໄໝ້ ໄປເບິດ. ຢູ່ ລວກກັນໄດ້. ແມ່ພີ່ນ້ອງເອີຍ ບັນຍາກາດຢູ່ກັບເດັກນ້ອຍກໍມ່ວນໄປອີກແບບ. ບ່າວນົງກະບໍ່ແມ່ນຕ້ອງເວົ້າ ຢູ່ເຮືອນກະກິນເຂົ້າແລ້ວກະ ນອນເພື່ອນອນມັນແລ້ວ. ໄມ່ໄດ້ມີເດັກນ້ອຍເດ້ ບໍ່ໄດ້ມີໃຫ້ຜູ້ເວົ້ານຳໃດ. ເອີ ຄືວ່າແຫຼະ ຢູ່ກັບພໍ່ກັບແມ່ກໍຈັກຊິເວົ້າຫຍັງ. ກໍຄືເດັກນ້ອຍນະ ຊຸມເຈົ້າຢູ່ກັບພໍ່ກັບແມ່ກໍກິນເຂົ້າແລ້ວກໍ ຫຼິ້ນໂທລະສັບນອນ. ແລ້ວ ອັນນີ້ເຮົາດົນໆພົບພໍ້ກັນ ມັນກໍເລີຍຢາກເວົ້າ. ຈະໄປຕັດຜົມ ຈະໄປຫາໝໍຄຳໂພເລີຍບໍ່? ບໍ່ ບໍ່ໄດ້ໄປ. ບໍ່ ມັນໄກເດ້ ໄກ ກໍເລີຍບໍ່ໄດ້ພາບ່າວນົງໄປ. ແມ່ນ ດົນເຕີບ ຕັດຜົມກັນນະ ຕັດຜົມ ບ່າວນົງຈົນຢາກຫຼັບ. ຈັກວ່າເຂົາໃສ່ອີ່ຫຍັງບຸ ຕັດໄປຕັດມາພັດເກືອບຫຼັບຄາຫັ້ນເລີຍ. ວ່າແມ່ນເຂົາໃສ່ຢາສະຫຼົບບໍ່? ຫຼືມັນເປັນຈັ່ງຊີ້ບໍ່? ຜູ້ໃດຕັດຜົມກໍຢາກຫຼັບແມ່ນບໍ່? ເຮົານັ່ງມື້ວານນີ້ ເຮົາກໍຢາກນອນແດ່ ເມື່ອຍ. ເອີ ລາວກໍລອຍແຫຼະ ຢາມັນປະຢູ່ນັ້ນແຫຼະ. ໂອ້ຍ ສາກມັນ ຂອງສາຍຟ້ານີ້ບໍ່ສາກບໍ່? ບໍ່ສາກ ອ້າຍໄປສາກເດ້. ສາກ ເຫັນແລ້ວ. ເອົາ ແຕ່ຄືສັບໄປຢູ່ພຸ້ນ. ຈັ່ງວ່າ ນ້ອງເບົາ ສາຍຟ້າມັນກະ ເອົາ ຄ້າງເລີຍ ຄ້າງເລີຍ. ສອງສ່ຽວເພິ່ນຫຍອກກັນນະ ຄ້າງເລີຍ. ອ້າວ ອ້າຍບີ ຫຼືວ່າອ້າຍບີ ບີ ໂອ້ຍ ຢູ່ໃນ ໄປພີ່ນ້ອງ ເພິ່ນຕຽມຊິໄປຊື້ຂອງກິນແລ້ວ. ເຈົ້າກໍຊິໄປນຳລາວ. ເອີ ໄປເນາະ ສຸກະກະຊິໄດ້ ຫາອາບນ້ຳອາບໃນເຮົາກ່ອນນະ. ລ້າງໜ້າລ້າງໂຕຖ້າ. ເອົາອັນຝາຕົວນັ້ນເດ້ ຝາຕົວລ້າງ. ກໍຕິດຕາມວິດີໂອ ຝາຕົວລ້າງໃສໆ ສະອາດສະອ້າງນະ. ເອົາຝາມາໃຫ້ແດ່ລະ. ຊື້ຢານຳຂອງກິນນີ້. ຄັບຜົມ ຂອງກິນນີ້ນະ ອຸ່ນບໍ່? ຄັນມີຫຼາຍກະ ມາເບິ່ງກ່ອນ ມາເບິ່ງກ່ອນ. ໃສ ປີ້ງປາ ໂອ້ ປີ້ງປາ ປີ້ງໝູ ປາໄກ່. ອັນເກົ່າກໍມີ. ຊື້ມາອີກໜ້ອຍໜຶ່ງ ຊື້ມາໜ້ອຍໜຶ່ງເດີ ບອກເພິ່ນ ຈັ່ງນັ້ນມັນ ໄປບອກລະກັນ ເບິດງົບຫຼາຍ. ໄປຊື້ຂອງແບບເອົາໜ້ອຍດຽວເດີ ບໍ່ເອົາຫຼາຍ ເພາະວ່ານີ້ກໍມີຢູ່ແລ້ວ ປີ້ງປາ ປີ້ງໝູ. ໂອເຄ ໂອເຄ ໄປ ໄປບໍ່? ລຳບາກແດ່ພີ່ນ້ອງເອີຍ ມອງສາກໂທລະສັບ. ຍາມກາງຄືນກໍອາໄສແບັດເຕີຣີນີ້ແຫຼະ ຄັນບໍ່ມີແບັດເຕີຣີກໍພາ ສຽບກັບເຂົ້າເອງ. ອ່ະ ຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ລຸງປ້າຊິໄດ້ອາບນ້ຳອາບທ່າ ຫຼັງຈາກທີ່ເຮັດວຽກແລ້ວກໍຊິອາບນ້ຳອາບທ່າເດີບາດນີ້. ຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ຂໍມອບຂອບໃຈ ຂອບພະຄຸນຫຼາຍໆ ທີ່ຮັບຊົມບັນຍາກາດຕອນແລງຕອນຄ່ຳ ກຳລັງເລີກງານແລ້ວກະມາໜຶ້ງເຂົ້າເປົ່າໄຟ ພໍ່ແມ່ພີ່ນ້ອງ. ເພິ່ນເບິ່ງບັນຍາກາດນີ້ແຫຼະ ວ່າເຮັດຫຍັງຢູ່ ເຮັດວຽກແລ້ວ ມານີ້ກໍມານອນນຳນ້ອງສາຍຟ້າ. ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ. ຂໍອະນຸຍາດບາດຄ່ຳມາພັກຜ່ອນ ນອນນຳນ້ອງສາຍຟ້າ ນ້ອງບຸນທະວີເນາະ ເປັນຄືນແລກ ພໍ່ແມ່ພີ່ນ້ອງ. ຂອບພະຄຸນຫຼາຍໆ. ເອົາ ພໍ່ແມ່ພີ່ນ້ອງ ຕອນນີ້ນ້ອງສາຍຟ້າກຳລັງຈະປີ້ງປາຫວານໃຫ້ອ້າຍໆກິນເດີ ພໍ່ແມ່ພີ່ນ້ອງ. ປາດໂທ້ ເນາະ ເພິ່ນກະນັ້ນແຫຼະໄດ໋ ຕ້ອນຮັບຢ່າງດີ. ຕ້ອນຮັບຂັບສູ່. ອັນນີ້ຂອງໃຜຫຳນີ້? ລູກຫຼານມາໃສ່ໄໝ? ຂອງໃຜຫຼານນີ້? ອັນນີ້ອ້າຍບີ ອ້າຍໃສ່ຊື້ຂອງກິນມາໃຫ້ ໂອ້ ອຸ່ນໄວ້ມື້ອື່ນເຊົ້າເດ້. ມື້ອື່ນເຊົ້າຢ້ານບໍ່ມີແນວກິນ. ໂອ້ ອຸ່ນເອົາໄວ້ມື້ອື່ນເຊົ້າເນາະ. ໂອເຄ ໂອເຄ ມື້ເຊົ້າຈັກຊິກິນເຂົ້າຫຍັງ ເນາະ. ເປັນໄງຊິບໍ່ມີແນວກິນ. ເອົາຍໍອອກກ່ອນ. ເປັນເຮັດເດີ ພໍ່ແມ່ພີ່ນ້ອງ ເຮັດຢູ່ເຮັດກິນນີ້ ນ້ອງສາຍຟ້າອັນດັບໜຶ່ງ ອັນດັບຕົ້ນໆເລີຍ. ນັ່ງລົງນີ້. ເປັນຈັ່ງໃດຄວາມຮູ້ສຶກມື້ນີ້ ວ່າພວກອ້າຍມານອນນຳ ກະຮູ້ສຶກມ່ວນຢູ່ບໍ່? ມ່ວນຢູ່ເນາະ ອົບອຸ່ນແມ່ນບໍ່ນ້ອງສາຍຟ້າ? ໂດຍ ມາອົບອຸ່ນນ້ອງສາຍຟ້າກໍວ່າໄດ້ ພໍ່ແມ່ພີ່ນ້ອງ. ໂດຍ ມາແຕ່ເທີເຫັນແຕ່ເພິ່ນຢູ່ຜູ້ດຽວເນາະ ວ່ານ້ອງເນາະ. ແມ່ນ ມື້ນີ້ກໍເລີຍຈັດສາມບ່າວມາເລີຍເນາະ ບ່າວບີ ບ່າວບາງ ບ່າວນົງ. ບີ ບ່າວບີ ບາງນົງນະ. ນີ້ ຊື່ຄືກັນເລີຍເນາະ. ບ່າວບີ ບ່າວບາງ ມີແຕ່ບ່າວນົງນີ້ຊື່ບໍ່ຄືໝູ່. ຕັ້ງໃຫ້ແດ່ຊັ້ນ ບ່າວບີ ບ່າວບາງ ແລະ ບ່າວຫຍັງ? ເປັນຕົວບໍເລີຍ. ໃຫ້ເປັນຕົວບໍ ໃຫ້ເປັນຕົວບໍ ໃຊ່ປະ? ບ່າວບອດ. ບ່າວບັດ ໄດ້ບໍ່ ບ່າວບັດ? ໄດ້ບໍ່? ໄດ້ບໍ່? ຊື່ນີ້ໄດ້ບໍ່ ບ່າວບັດ? ໄດ້ບໍ່? ໄດ້ຢູ່. ໂອ້ ມັນບໍ່ຄືຊື່ແທ້ໃດ໋. ບໍ່ຄືຊື່ແທ້ ບໍ່ຄືຊື່ແທ້ບໍ່? ມັນກໍເອີ້ນແຕ່ຊື່ດຽວແລ້ວເນາະ. ເອົ້າ ເຮົາຈັ່ງເອີ້ນແຫຼະ ບ່າວບີ ບ່າວບາງ ບ່າວບັດ ເອົາແລ້ວ. ມັນເອີ້ນບໍ່ໄດ້ໃດ໋. ເອີ້ນບໍ່ໄດ້ບໍ່? ເອົ້າ ມັນເຄີຍເອີ້ນແລ້ວເດ້. ມັນເຄີຍເອີ້ນແລ້ວເນາະ ລືມປາກແລ້ວ ເຫັນໜ້າກໍຈື່ວ່າບ່າວນົງ ຊິໄປເອີ້ນບ່າວບັດກໍບໍ່ຄື. ບ່າວແກ້ວໄດ້ຊະ. ບ່າວແກ້ວກໍບ່າວແກ້ວນະ. ແກ້ວກໍແກ້ວແມ່ນບໍ່? ແກ້ວ ຊິປ່ຽນຊື່ກໍບໍ່ໄດ້ອີກ. ເອົ້າ ໂດຍ ເຄີຍເອີ້ນນະ ເຄີຍເອີ້ນແລ້ວເນາະ. ມັນປ່ຽນບໍ່ໄດ້. ຄືກັບ ອີຫຍັງກ່ອນນີ້ ປາດຸກ. ປາດຸກພັນເນາະ. ຕົວໃຫຍ່ຄັກ. ປາດ ຮ້ານລາວເອງ. ຮ້ານໃຜ? ຮ້ານພາໄຊ. ໂອ້ ເພິ່ນຂາຍອັນນີ້ບໍ່? ໂດຍ. ໂອ້ ເພິ່ນຂາຍຢູ່ແຖວໃດ? ເຊໂນ. ເຊໂນເດ້. ໂອ້ ເຊໂນທັງບ່ອນຄ້າຍທະຫານນັ້ນເດ້. ຮ້ານໃຫຍ່ເລີຍເນາະ. ຄ້າຍທະຫານໃຫຍ່ນັ້ນເລີຍເດ້. ໂດຍ ໂດຍ ເປັນຮ້ານບັກໃຫຍ່ເນາະ. ຮ້ານນ້ອຍໆນະ. ເອີ ຮ້ານນ້ອຍໆ ມື້ໜ້າມື້ໃນເຮົາ ຂາຍຕຳບັກຫຸ່ງນຳ. ຕຳບັກຫຸ່ງນຳ. ຢາກໄປກິນຕຳບັກຫຸ່ງເນາະ. ແມ່ເພິ່ນຂາຍບໍ່? ຂາຍໄດ໋ ເຮົາເຄີຍໄປກິນເຂົາ. ໂອ້ ແມ່ເພິ່ນຂາຍ ເຮົາໄປເຊໂນມື້ໜ້າໄປແວ່ກິນກ່ອນ. ຈະຮູ້ແລ້ວ. ກໍບໍ່ຮູ້ນີ້ແຫຼະ ຊິຖາມ ມັນລົງອັນນີ້ ຊິຖາມວ່າ ອັນແມ່ນຮ້ານນ້ອງພັດໄຊບໍ່? ແຖວຄ້າຍທະຫານໃຫຍ່ບໍ່? ໂດຍ ແຖວຄ້າຍທະຫານໃຫຍ່ຫັ້ນແຫຼະ. ຄ້າຍເບື້ອງຂວາມືເລີຍ ຂ້າງໃດ? ຂ້າງພີ້ ຂ້າງເຮືອນເຮົາ. ໂອເຄ ກໍຊິໄດ້ໄປອຸດໜູນເພິ່ນເນາະ. ໂດຍ. ໄດ້ໄປຊື້ ມື້ໜ້າກ່ອນ. ຢາກໄປຊີມຕຳ ບາງເທື່ອໄປເອົາຢົງເອົາຢາໃຫ້ນ້ອງລອຍ ເພິ່ນຊິໄດ້ໄປແວ່. ແມ່ນແຫຼະ. ເຮີ ແຖວນີ້ 25000 ເປົາ ໂຕກິນຈົນຊິເບິດ. ເບິດ. ເຄີຍກິນບໍ່ເຝີ? ເຝີ. ໂອ້ຍ ຢາກພາເຈົ້າໄປກິນເດ້. ຢູ່ໃສ? ແຖວເຊໂນ. ເອີ ຖ້ວຍບັກໃຫຍ່ນະ. ເອົາກິນແລ້ວຢູ່ຫາຍບໍ່ໃສ່ມື້ນະ. ຫຼາຍບໍ່? ຫຼາຍ. ຖ້ວຍເຮົາກິນ ເນາະ ກິນ ເຮົາກິນບໍ່ເບິດ. ມັນຫຼາຍໂພດບໍ່? ໂດຍ. ຈັ່ງວ່າ ເຮົາມີແຕ່ ໂອ້ຍ ໝໍ້ເຕັມສ່ຳຖ້ວຍນະ. ແມ່ນ. ແມ່ນໆ ແມ່ນຄວາມເຈົ້າ ແຖວບ້ານອ້າຍກໍຄືກັນ 25,000 ນີ້ ໜ້ອຍດຽວ ເອີ ສີ່ຫ້າສົດກໍເບິດແລ້ວ. ອັນນີ້ ໂອ້ ຫຼາຍ ເຮົາກໍເລີຍຖາມ ຈັກພັນນີ້ 25 ເພິ່ນວ່າ. ໂອ້ ເຈົ້າຊິໄດ້ກຳໄລຢູ່ບໍ່ ໄດ້ຫຼາຍ ໃສ່ຫຼາຍປານນີ້. ເຂົາກໍຫົວ ບໍ່ຮູ້ແລ້ວວ່າເຂົາເອົາໃຈລູກຄ້າ. ເອີ ເປັນສາຍຟ້າພາໄປກິນແດ່ເດີ. ເຂດເຈົ້າໄດ໋ແຖວນີ້ ດົງເຫັນ ດົງເຫັນເຊໂນ ເຂດເຈົ້າໄດ໋. ເຂດເຮົາ ດົງເຫັນກໍຊິຫຼາຍຄືກັນບໍ່? ບໍ່ຫຼາຍປານໃດແລ້ວ. ເອີ ບໍ່ຄືເຊໂນເນາະ. ເອີ ສາຍຟ້າໄດ້ເງິນ. ອ້າຍ ມື້ອື່ນເຮົາຊິບໍ່ຈວດທາງພຸ້ນບໍ່? ເບີຍ ຈວດເດ້. ເນາະ ຈວດຫຍັງ? ເຮົາກໍຄົງ ເອີ ໂຄນໄປເຊໂນເລີຍ. ເຊໂນແມ່ນແລ້ວມື້ອື່ນ. ໄປໂລດ. ປ່ຽນຖ່າຍບັນຍາກາດແດ່. ອັນມີແຕ່ໄປດົມແຕ່ຂີ້ດິນອັນຊາຍຢູ່. ເອີ ເຮົາຊິມີຖາມເງິນໃນກະເປົານີ້ບໍ່? ເອີ ເນາະ. ເອີ ຕົວນີ້ຄືຕົວຫຼັກນະ. ເອີ ເອີ ມື້ອື່ນບໍ່ແມ່ນຕິເຈົ້າເມືອບ້ານ ເຈົ້າກໍໄປແວ່ກິນເລີຍ. ຢ້ານເດ້. ຄ່ານ້ຳມັນກໍຊິອົດເອົານີ້ແຫຼະ. ນ້ຳມັນນີ້ ເອີ ອົດເອົາ. ເອົາ ຄັນສົມມຸດເມືອແຫຼະ ໂຄ້ງໄປເຊໂນໄດ້ໃຊ້ນ້ຳມັນອີກເດ້. ກໍໝົດແລ້ວເງິນ ມື້ໜ້າກໍຊິບໍ່ໄດ້ມາຫາເຈົ້າອີກແລ້ວ. ອໍ ເຮັດໄດ້ ໄປຈູງມາ. ໂອ້ໂຫ ຂໍຍ່າງຊະ ຕາຍຄັກ. ຄັນບໍ່ເຫັນກໍຈັ່ງວ່າ ເອີ ຄັນບໍ່ເຫັນສະແດງວ່າບໍ່ມາ. ເອີ ຄັນເຫັນສະແດງວ່າ ຊິໂທຫາກ່ອນເນາະ ຊິໂທລັດປາກ ເນາະ. ມື້ນີ້ກໍບໍ່ມີເງິນເນັດຊ້ຳ ບໍ່ມີເງິນເນັດຊ້ຳ. ເງິນບໍ່ມີເຕີມບັດເລີຍ ເງິນເນັດສາຍຟ້າໝົດແລ້ວເດີ. ຖ້າ ໂອ້ຍ ບ່າວກໍບໍ່ ຄັນບ່າວຖືກ ລາງວັນນີ້ເນາະ ຖືກລາງວັນນີ້ກໍຊິເຕີມໃຫ້ເລີຍ ເປັນລາຍເດືອນໂລດຫຳ. ອ້າຍເຮັດເປັນຢູ່ ເຕີມລາຍເດືອນຈັ່ງບໍ່ເປືອງ. ພໍ່ແມ່ພີ່ນ້ອງເພິ່ນກໍບອກຢູ່ ສ່ຳຊິຫຼິ້ນເລີຍເນາະ. ເຕີມໃຫ້ນ້ອງແດ່ເປັນລາຍເດືອນ. ໂອ້ ບ່າວນົງກະ ກະນອນມີເງິນກະ ມັນເປັນ ຕອນນີ້ເປັນໂລກ ໂລກຫຍັງບໍ່ ໂລກສັບຈາງນະ. ມັນກະຢາກຍາກນິດຈັກໜ້ອຍເນາະ ສັບຈາງ. ແລ້ວແຫຼະ ແລ້ວແຫຼະບໍ່? ອຸ້ຍ ມີແຕ່ຖ້າບ່າວວີເນາະ ບັດນີ້ເນາະ. ສອງຄົນເພື່ອນ ເອີ ສອງຄົນເພື່ອນ. ໄປຊະ ເຮົາຍົກໄປທາງໃນບໍ່? ເອີ ມາຊິຖືໃຫ້ຕົວນີ້ ຈັກໜ້ອຍຊິບໍ່ໄດ້ກິນ. ມັນຊິບໍ່ຄ່ຳຊະບໍ່? ຖືເອງເລີຍບໍ່? ໂອ້ ໂອເຄ ໂອເຄ. ເປີດແລ້ວ ເປີດແລ້ວບໍ່? ໂດຍ ອ່ະ ເປີດ ເປີດ ເປີດແລ້ວ ແລ້ວ ເປີດແລ້ວບໍ່? ປຶດ ດຸ ດຸເນາະມື້ນີ້ ນີ້ດຸແບກນະມື້ນີ້. ຮະ? ດຸ ດຸເນາະມື້ນີ້. ໂດຍ ບໍ່ດຸຈັ່ງໃດ ເຮັດໃຫ້ນ້ອງຊາຍນີ້ແຫຼ້ວ ເພື່ອມົດ ອັນນີ້ມັນເປັນມົດອີ່ຫຍັງຫຳ? ມົດແດກດິນ ມັນກັດຕີນເຮົາຈົນໂປ່ງໝົດເລີຍ. ໂອ້ຍ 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 ບອກແລ້ວ. ເອີ ມັນຄືກັດ ກັດແບບແສບເດ້ ໃຜພີ່ນ້ອງ. ເອີ ປິດຄລິບກ່ອນເດີ. ໂອ້ ມາແລ້ວ ມາແລ້ວ ເປີດແລ້ວ. ຄັບຜົມ ປັດແລ້ວນະຄັບ ປັດແລ້ວ ແລ້ວນີ້ມົດມັນກໍໜ້ອຍລົງ. ລອງຊື້ອັນນັ້ນເດີ ຊື້ອັນນັ້ນໃສ່. ອູ້ ຕຳກຳແພງວັດ ຫົວຍັງບໍ່ເຊົາຢາໜໍ່ຢູ່ເນາະ ຫົວເຮົານີ້ກະ ແຈ້ງຢູ່ບໍ່? ແຈ້ງ. ອັນບ່າວນົງໄປຕັດຜົມໃໝ່ໃຫ້ມັນເນາະ ເປັນຈັ່ງໃດ ຫຼໍ່ຂຶ້ນບໍ່ຫຳ? ໂດຍ ບ່າວຫຼໍ່ຂຶ້ນບໍ່? ໂດຍ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຕອນຄ່ຳຕອນແລງ. ປ້າ ບັນຍາກາດຕອນຄ່ຳໆ ທຸ່ມ 2 ທຸ່ມ ພໍ່ແມ່ພີ່ນ້ອງພຸ້ນ ສຽງລົດບ້ານຂ້າງຖະໜົນກໍຊິມີແຕ່ສຽງລົດສຽງລາງ ພໍ່ແມ່ພີ່ນ້ອງ. ຕາເວັນຕົກລົງມາກໍມືດຄ່ຳ ບໍ່ເຫັນຮຸ່ງແລ້ວ ພໍ່ແມ່ພີ່ນ້ອງ. ແຕ່ບ້ານນີ້ບໍ່ມີຄຳວ່າເຫງົາ ພໍ່ແມ່ພີ່ນ້ອງ. ບ້ານນີ້ອົບອຸ່ນເສຍເຫຼືອເກີນ. ເພິ່ນເຮັດອີ່ຫຍັງກັນຢູ່ເນາະ ກິນເຂົ້າກິນນ້ຳຕອນແລງ. ໂດຍ ສະບາຍດີ. ໂດຍ ຟັງກັນເດີ. ໂອ້ ກິນຫຍັງກັນເນາະ? ຫຼາຍແນວເລີຍເດີ. ໂອ້ ມີແຕ່ອາຫານ ຕຳແຕງ ມີແຕ່ອາຫານແຊບ ໂດຍ ສົ້ມຜັກ ເປັນຕາແຊບເນາະ ກິນເຂົ້າຫຼາຍຄົນນີ້ ມາ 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 ເປັນຕາອະຮ່ອຍ. ເຂົ້າສາມັກຄີມາອົບອຸ່ນນ້ອງສາຍຟ້າ. ມື້ນີ້ ໃຫ້ເພິ່ນບໍ່ງ່ວງບໍ່ເຫງົາເນາະ. ໂດຍ ເຮົາມານອນກັນສາມຄົນເດີ ບ່າວບີ້ ບ່າວບາງ ບ່າວນົງ ໄປພີ່ນ້ອງ. ມີຊື່ມ່ວນເລີຍ ຊື່ກໍມ່ວນ ມີແຕ່ຕົວບໍ. ເອີ ຕອບ ຊື່ບໍ່ນົງ ຊື່ບໍ່ນົງໃຫ້ເອົາຕາມຫຼັງເນາະ. ຊື່ບໍ່ຄືໝູ່ເດ້. ວ່າຊິປ່ຽນຊື່ຢູ່ນີ້ ບ່າວບີ້ ບ່າວບາງ ບ່າວຫຍັງກໍຫະ ບ່າວບັດ. ດຽວໃສ່ບາດຕັງເງິນເນາະ. ໂອເຄ ພີ່ນ້ອງ ໄປກິນເຂົ້ານຳກັນເດີ ພີ່ນ້ອງ ກິນເຂົ້ານຳກັນ ກິນເຂົ້ານຳກັນ ພໍ່ແມ່ພີ່ນ້ອງ ກິນເຂົ້າຫຍັງເດ້ ຕອນຄ່ຳຕອນແລງນີ້? ທາງນີ້ມີແຕ່ຕຳໝາກແຕງ ແລ້ວກໍສົ້ມຜັກ ເນາະ ໝໍໜົງ ຊຸບໜໍ່ໄມ້ ຊຸບໜໍ່ໄມ້ ຮະ ປ່ຽນຊື່ໃຫ້ບ່າວຫວ່າງ ເອົາ ເຂົາເອີ້ນຊື່ໜຶ່ງ ພັດເອີ້ນບ່າວຫວ່າງຄືເກົ່າ ກໍບໍ່ຄືອີກລະ. ແມ່ນແຫຼະ ມັນລືມຊື່ບ່າວນົງແລ້ວເນາະ. ໂດຍ ໂອເຄ ບໍ່ເປັນຫຍັງ ຊື່ເກົ່າກໍມ່ວນຄືກັນ ໄປພີ່ນ້ອງ. ກິນເຂົ້າແລ້ວ ນ້ອງໆວ່າຊິພາໄປຫາຂຽດຈະນາ ຂຽດຄາຄຳ ຂຽດນ້ອຍ. ຮູ້ແລ້ວ ຮູ້ຢູ່ບໍ່ເດ້? ເອີ ໝໍໜົງ ຮູ້ວິທີແລ້ວ. ຮະ? ຮູ້ວິທີສະຫຼັບແລ້ວ. ຮະ? ອັນ ສະຫຼັບຈັ່ງໃດ? ບ່າວບີເອົາຊື່ບ່າວນົງ. ເອີ ບ່າວນົງ ເອີຍ ບ່າວປາງເອົາຊື່ອັນບ່າວ ບ່າວບີ ບ່າວບີ. ໂອ້ ເຈົ້າເອົາຊື່ບ່າວຫວ່າງ. ເຈົ້າຊິເອີ້ນຖືກຢູ່ບໍ່ນະ? ຖືກ. ຂ້ອຍກໍຍັງຊິສະຫຼັບງົງຢູ່. ເອີ ບ່າວນົງ ບ່າວນົງວ່າຊັ້ນ. ເງິນຂ້ອຍບໍ່ພໍເພິ່ນວ່າ. ເອີ້ນ ເຈົ້າເປັນບ່າວຫວ່າງ. ເອີ ຫັ້ນ ຂ້ອຍຄິດ ເອົ້າ ໝໍໜົງເຈົ້າ ມີແຕ່ອັນ ຮະ? ໝໍໜົງເຈົ້າບອກເຮົາຊື່ແຕ່ມື້ນັ້ນເດ້ ເຮົາກໍຈຳໄວ້ເດ້. ມີແຕ່ອັນສາຍຟ້າແຫຼະເພິ່ນຈື່ ເພາະວ່າເພິ່ນຫາກເຫັນດົນເນາະ. ໂອ້ຍ ບຸນທະວີກັບເພິ່ນຫາກະເຫັນ ຫາກະມາ ຫາກະມາ ພີ່ນ້ອງ ພໍ້ກັນປະມານສອງສາມມື້ແລ້ວ. ເພິ່ນກະນິໄສດີ ພີ່ນ້ອງ ເຟຣນລີນະ. ໂດຍ ເຟຣນລີຫຼາຍ. ເອົ້າ ພີ່ນ້ອງ ຕໍ່ໄປກະຊິໄປປ່ຽນບັນຍາກາດໄປຫາຂຽດຫານີ້ແຫຼະ ບາງເທື່ອບໍ່ມີແນວກິນປະມານນີ້. ເອີ ລອງໄປເບິ່ງແບບບັນຍາກາດເກົ່າໆເນາະ. ຮະ? ໂອເຄ ໂອເຄ ອືນນ້ຳລາຍຄືກັນເດ້ຕອນນີ້ກະ. ເອີ ເອົາ ພີ່ນ້ອງ ກະຊິຈົບພຽງເທົ່ານີ້ກ່ອນ ດຽວຈັກໜ້ອຍກິນເຂົ້າແລ້ວກະຊິພາກັນໄປຫາປູຫາປາ ຫາຂຽດ ຫາແຖວນີ້ແຫຼະ ແຖວທົ່ງນາ ພີ່ນ້ອງ ບໍ່ໄດ້ໄປໄກດອກ ໄປໄກກະຢ້ານງູງຽວກ່ຽວກະປອມຍາມກາງຄືນ. ເອົາ ກະຊິຊ່ຳນີ້ແຫຼະເດີ ພີ່ນ້ອງ.